ບາຍດີທຸກຄົນ ມາເດີ ມາກິນເຂົ້າປຸ້ນນຳກັນເດີຈ້າ. ມື້ນີ້ເຮັດເຂົ້າປຸ້ນນ້ຳຢາໄກ່ເນາະ ນ້ຳຢາກະທິໄກ່. ຍັງບໍ່ທັນໄດ້ກິນເຂົ້າເລີຍມື້ນີ້ ອົດໃຈມາກິນເຂົ້າປຸ້ນ. ນົວໆ ແຊບໆ. ໃຜບໍ່ທັນໄດ້ກິນເຂົ້າ ມາກິນນຳເຂົ້າປຸ້ນນຳກັນເດີຈ້າ. ມີໝາກພິກ ກະປິຢູ່ໃສໜໍ? ໝາກພິກກັບກະປິເນາະ ຂາດບໍ່ໄດ້ ຕ້ອງກັດ. ນ້ຳເຂົ້າປຸ້ນເຮັດແລ້ວໃໝ່ໆເລີຍ. ມື້ນີ້ກໍແດດແດດ. ຄ້າຍໆຝົນຊິຕົກກໍບໍ່ຕົກ. ໃຜເຂົ້າມາເບິ່ງຄລິບກໍຢ່າລືມກົດໄລ້ ກົດຊັບສະໄຄຣບ໌ໃຫ້ນິງແດ່ເດີຈ້າ ເພື່ອເປັນກຳລັງໃຈໃຫ້ນິງເຮັດຄລິບເນາະ. ເຮັດນ້ຳເຕັມໝໍ້ ນ້ຳຢາ ເຮັດນ້ຳຢາເຕັມໝໍ້ເລີຍທຸກຄົນ. ພິກຂຶ້ນຫູເລີຍ. ເຜັດແຕ່ວ່າຢາກກັດ ເພາະວ່າມັນເຂົ້າກັນດີກັບເຂົ້າປຸ້ນເນາະ ໃສ່ກະປິ ພິກ ແຕ່ນ້ຳຢານິງບໍ່ໄດ້ເຮັດເຜັດປານໃດ ເພື່ອມາກັນໝາກພິກນຳເນາະ. ສ່ວນນ້ຳແຊບໆ. ອັນນີ້ບໍ່ແມ່ນຂາໄກ່ເດີທຸກຄົນ ຫົວຂ່າ. ແຊບໆ. ສະນ້ຳກ່ອນ. ສະນ້ຳໃຫ້ໝົດກ່ອນເນາະ. ກ້ຽງຕັບເລີຍມື້ນີ້. ກ້ຽງຕັບເລີຍ. ຄລິບນີ້ນິງກໍຊິຂໍຈົບໄວ້ພຽງເທົ່ານີ້ກ່ອນນະທຸກຄົນ. ຝາກກົດໄລ ກົດ Subscribe ກົດຕິດຕາມໃຫ້ນິງເດີຈ້າ. ໄວ້ພໍ້ກັນໃໝ່ຄລິບໜ້າ ແລະຢ່າລືມກົດກະດິ່ງເນາະ ເພື່ອຊິບໍ່ພາດຄລິບໃໝ່ໆ. ມື້ນີ້ກໍຂໍລາກ່ອນ. ສະບາຍດີ ບາຍບາຍ.